ຕ້ອງແມ່ນໄດ້ປະຕິບັດຕາມສາມພາລະບົດບາດໃຫຍ່ຂອງສະພາພວກເຮົາ. ອັນທີໜຶ່ງແມ່ນທາງດ້ານນິຕິກຳ, ບັນຫາທີສອງນີ້ແມ່ນການໃນຖານະທີ່ເປັນຕົວແທນແຫ່ງສິດຜົນປະໂຫຍດໃຫ້ແກ່ປະຊາຊົນລາວບັນດາເຜົ່າ ກໍຄືຜູ້ມີສິດປ່ອນບັດເລືອກຕັ້ງ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທຸກທ່ານເຂົ້າສູ່ລາຍການຄົ້ນຫາມາເລົ່າ. ທາງທີມງານລາຍການຄົ້ນຫາມາເລົ່າພວກເຮົາໄດ້ສືບຕໍ່ສຳພາດໃນວາລະຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 4 ສະພາແຫ່ງຊາດຊຸດທີ 9 ໃນຄັ້ງນີ້, ໂດຍທາງຄະນະເລຂາທິການສະພາແຫ່ງຊາດ ຮ່ວມກັບທາງລາຍການຄົ້ນຫາມາເລົ່າ ຈະສຳພາດພິເສດ, ໂດຍໄດ້ມີການເຊື້ອເຊີນເອົາປະທານສະພາແຕ່ລະແຂວງທີ່ມາເຂົ້າຮ່ວມກອງປະຊຸມໃນຄັ້ງນີ້ ມາສົນທະນາບັນດາຜົນງານຕ່າງໆ ທີ່ໄດ້ຈັດຕັ້ງປະຕິບັດໃນໄລຍະ 6 ເດືອນທີ່ຜ່ານມານີ້ ແລະກະແຜນການໃນການຕໍ່ໜ້າເດ ຈະມີການສຸມໃສ່ບັນຫາໃດໆທີ່ມີການແກ້ໄຂ. ໃຫ້ກຽດໂອ້ລົມກັບທາງລາຍການຂອງພວກເຮົາໃນວັນນີ້ ແມ່ນທ່ານ ຄຳຟອງ ອິນມະນີ ປະທານສະພາປະຊາຊົນແຂວງຫຼວງນ້ຳທາ. ເຈົ້າ ສະບາຍດີ. ຂອບໃຈຫຼາຍທີ່ສະຫຼະເວລາດູສະພາ ແລ້ວກໍມາໃຫ້ສຳພາດໃນລາຍການຄົ້ນຫາມາເລົ່າພວກເຮົານີ້. ແນ່ນອນ ເມື່ອເວົ້າເຖິງວຽກງານຂອງການຈັດຕັ້ງປະຕິບັດວຽກງານຂອງສະພາປະຊາຊົນແຂວງ ຫຼືວ່າການນຳເອົານະໂຍບາຍຕ່າງໆຂອງສະພາຊຸດກ່ອນນີ້ລົງໄປເຜີຍແຜ່, ແນ່ນອນບາງຜົນງານທີ່ພວກເຮົາສາມາດຈັດຕັ້ງປະຕິບັດໄດ້ເດ ມີອັນໃດແດ່ທີ່ມີເຮັດໄດ້? ເຈົ້າ. ເຈົ້າ ເຈົ້າ. ຂໍຂອບໃຈນຳຄະນະທີມງານທີ່ສຳພາດມື້ນີ້. ຂ້າພະເຈົ້າຕາງໜ້າໃຫ້ຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 3 ສະພາປະຊາຊົນແຂວງຫຼວງນ້ຳທາ ກໍຂໍອະນຸຍາດມີຄຳເຫັນຕໍ່ຜົນງານ ຫຼືວ່າການຈັດຕັ້ງປະຕິບັດໜ້າທີ່ວຽກງານຕະຫຼອດໄລຍະຜ່ານມາ. ເຈົ້າ. ໃນໂອກາດທີ່ເຂົ້າຮ່ວມກອງປະຊຸມສະໄໝສາມັນເທື່ອທີ 4 ຂອງສະພາແຫ່ງຊາດຄັ້ງນີ້, ຂ້າພະເຈົ້າກໍຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ຮັບການເຊື້ອເຊີນໃຫ້ມາສຳພາດການຈັດຕັ້ງປະຕິບັດໜ້າທີ່ວຽກງານໃນຄັ້ງນີ້. ຕະຫຼອດໄລຍະເວລາການເຄື່ອນໄຫວປະຕິບັດໜ້າທີ່ວຽກງານຂອງສະພາປະຊາຊົນແຂວງ ກໍຄືບັນດາທ່ານສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງນີ້, ຕົ້ນຕໍແມ່ນໄດ້ປະຕິບັດຕາມສາມພາລະບົດບາດໃຫຍ່ຂອງສະພາພວກເຮົາ. ອັນທີໜຶ່ງແມ່ນທາງດ້ານນິຕິກຳ, ບັນຫາທີສອງນີ້ແມ່ນການໃນຖານະທີ່ເປັນຕົວແທນແຫ່ງສິດຜົນປະໂຫຍດໃຫ້ແກ່ປະຊາຊົນລາວບັນດາເຜົ່າ ກໍຄືຜູ້ມີສິດປ່ອນບັດເລືອກຕັ້ງ ໃນການພິຈາລະນາບັນຫາສຳຄັນພື້ນຖານຂອງຊາດ ກໍຄືຂອງແຂວງ. ບັນຫາທີສາມນີ້ກໍແມ່ນການຕິດຕາມກວດກາການຈັດຕັ້ງປະຕິບັດມະຕິ ກໍຄືລັດຖະທຳມະນູນ, ກົດໝາຍ ທີ່ຢູ່ໃນຄວາມຮັບຜິດຊອບຂອງສະພາປະຊາຊົນແຂວງພວກເຮົາ. ເຈົ້າ, ກໍຖືວ່າເຮັດຕາມພາລະບົດບາດທີ່ໄດ້ມີການກຳນົດກັນຫັ້ນ. ເມື່ອເວລາລົງພົບປະນີ້ທ່ານ, ແນ່ນອນປະຊາຊົນຜູ້ມີສິດປ່ອນບັດທີ່ເອົາເຮົາມາເປັນຜູ້ແທນໃນສະພານີ້, ເຂົາເຈົ້າມີບັນຫາໃດບໍ່ທີ່ເຂົາເຈົ້າມີຄວາມສົນໃຈ ແລະ ຢາກໃຫ້ເຮົານີ້ໄປແກ້ໄຂ? ເຈົ້າ. ຕໍ່ກັບຜ່ານການລົງພົບປະໂອ້ລົມ ກໍຄືການນຳເອົາກົດໝາຍ ຜົນສຳເລັດຂອງກອງປະຊຸມສະໄໝສາມັນ 11 ຂອງສະພາແຫ່ງຊາດ, ຂອງສະພາປະຊາຊົນແຂວງ ທີ່ໄດ້ລົງໄປເຜີຍແຜ່ໃຫ້ຜູ້ມີສິດປ່ອນບັດເລືອກຕັ້ງຮັບຊາບນັ້ນ, ອັນໜຶ່ງແມ່ນເຂົາເຈົ້າຫັ້ນມີຄວາມດີໃຈ, ດີໃຈຫຼາຍທີ່ສຸດທີ່ໄດ້ຮູ້ວ່າບັນດາທ່ານສະມາຊິກສະພາປະຊາຊົນແຂວງ ກໍຄືສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງນີ້ ໄດ້ປະຕິບັດໜ້າທີ່ຂອງຕົນແທນກັບປະຊາຊົນຄືແນວໃດ. ເຈົ້າ. ຫຼັງຈາກນັ້ນເພິ່ນກໍມີຄວາມພາກພູມໃຈວ່າ ໂອ້ ສະມາຊິກສະພາແຫ່ງຊາດລົງມາ ເພິ່ນກໍຊິມາແກ້ໄຂບັນຫາຫຼາຍດ້ານ ແລະ ເພິ່ນກໍມີຄຳສະເໜີຫຼາຍອັນ. ເຈົ້າ. ອັນເນື່ອງຈາກວ່າສະພາບຢູ່ທ້ອງຖິ່ນຍັງມີຄວາມຫຍຸ້ງຍາກຫຼາຍ, ໂດຍສະເພາະແມ່ນການກໍ່ສ້າງພື້ນຖານໂຄງລ່າງ, ການພັດທະນາພື້ນຖານໂຄງລ່າງໃຫ້ມີຄວາມເຂັ້ມແຂງ, ໄປມາສະດວກສະບາຍ, ໂດຍສະເພາະກໍແມ່ນຖະໜົນຫົນທາງ, ອັນນີ້ແມ່ນເພິ່ນໄດ້ສະເໜີຫຼາຍ. ເຈົ້າ, ບັນຫາສຳຄັນເລີຍໂຕນີ້, ບັນຫາພື້ນຖານໂຄງລ່າງນີ້. ອັນທີສອງມານີ້ເພິ່ນໄດ້ສະເໜີວ່າ ການປັບປຸງຊີວິດການເປັນຢູ່ຂອງປະຊາຊົນ ເພື່ອແກ້ໄຂຄວາມທຸກຍາກຂອງປະຊາຊົນນີ້ ກໍແມ່ນບັນຫາສຳຄັນຫຼາຍ, ໂດຍສະເພາະແມ່ນການປູກການລ້ຽງ. ລັດເຮົາຊິສົ່ງເສີມແນວໃດ? ລັດເຮົາຊິນຳເອົາວິຊາການແນວໃດເພື່ອໄປຊີ້ແນະໃຫ້ປະຊາຊົນ ຫຼືວ່າຈະໃຫ້ທຶນຮອນແນວໃດ ເພື່ອໃຫ້ປະຊາຊົນສາມາດລ້ຽງປູກ ເພື່ອດຳລົງຊີວິດຂອງເຂົາເຈົ້າໃຫ້ມັນດີຂຶ້ນ. ເຈົ້າ. ເຂົາເຈົ້າມີຄວາມສົນໃຈຫຼາຍ. ຈາກນັ້ນ ບັນດາທ່ານສະມາຊິກສະພາແຫ່ງຊາດທີ່ລົງໄປພົບປະກັບພໍ່ແມ່ພີ່ນ້ອງຜູ້ມີສິດປ່ອນບັດເລືອກຕັ້ງນີ້ ກໍໄດ້ນຳເອົາບັນຫາສຳຄັນພື້ນຖານທີ່ປະຊາຊົນສະເໜີ. ອັນໃດທີ່ບັນດາທ່ານສະມາຊິກສະພາແຫ່ງຊາດ ກໍຄືບັນດາທ່ານສະມາຊິກສະພາປະຊາຊົນແຂວງພວກເຮົາ ສາມາດອະທິບາຍຊີ້ແຈງຢູ່ກັບທີ່ ເພື່ອໃຫ້ພໍ່ແມ່ພີ່ນ້ອງໄດ້ເຂົ້າໃຈ ກໍອະທິບາຍໄປ. ບັນຫາໃດທີ່ເປັນບັນຫາຍຸດທະສາດ, ບັນຫາສຳຄັນຕິດພັນກັບຫຼາຍພາກສ່ວນ ແລະ ແມ່ນບັນດາທ່ານສະມາຊິກສະພາແຫ່ງຊາດຈະນຳເອົາຄຳຄິດຄຳເຫັນດັ່ງກ່າວມາຄົ້ນຄວ້າ, ມາສັງລວມວ່າ ບັນຫາໃດທີ່ມັນຕິດພັນກັບຂົງເຂດວຽກງານຕົວໃດແລ້ວ ແຈ້ງໃຫ້ເຂົາເຈົ້າລົງໄປເພື່ອໄປແກ້ໄຂໃຫ້ປະຊາຊົນຮັບຮູ້ຮັບຊາບ. ບໍ່ໝາຍຄວາມວ່າແກ້ໄຂທັງໝົດ, ແກ້ໄຂສິ່ງທີ່ຈຳເປັນທີ່ສຸດທີ່ປະຊາຊົນສະເໜີຢາກເຮັດແນວນັ້ນ. ໝາຍຄວາມວ່າພວກເຮົາກໍມີການປະມວນເບິ່ງວ່າຕົວໃດທີ່ສຳຄັນທີ່ສຸດ, ຈຳເປັນທີ່ສຸດ. ແມ່ນ. ດຽວນີ້ແຮ່ງໂລກສັງຄົມອອນລາຍແຮ່ງຫຼາຍ. ເຈົ້າ. ເຂົາເຈົ້າເຂົ້າເຖິງງ່າຍຂຶ້ນກວ່າເກົ່າ ເຈົ້າ ໃນການທີ່ຮັບຮູ້ຂໍ້ມູນຂ່າວສານ. ອັນທີ່ພວກເຮົາໄດ້ມີການນຳສະເໜີໃນສະພາຊຸດນີ້ ເຈົ້າ ທີ່ນຳເອົາທ່ານເຈັດຕ່າງໆນີ້ ກໍຄືວ່າເຂົ້າມາບັນຫາພື້ນຖານໂຄງລ່າງ ເຈົ້າ ປັບປຸງຊີວິດການເປັນຢູ່ ເຈົ້າ ແລ້ວບັນຫາທີ່ຕິດພັນກັບວາລະແຫ່ງຊາດນີ້ທ່ານ ເຈົ້າ ທາງແຂວງພວກເຮົາມີການຂະບວນການແນວໃດທີ່ຕິດຕໍ່ກັນ ຕິດຕາມກັນ? ການຈັດຕັ້ງປະຕິບັດວາລະແຫ່ງຊາດ ນອກຈາກຈະມີນິຕິກຳຂອງສູນກາງແລ້ວ ແຂວງກໍໄດ້ມີນິຕິກຳລະອຽດ ໂດຍທ່ານເຈົ້າແຂວງເອງເປັນຫົວໜ້າ ແລະ ມອບໝາຍໃຫ້ຮອງເຈົ້າແຂວງສອງທ່ານ, ທ່ານໜຶ່ງກໍແມ່ນຮັບຜິດຊອບຊີ້ນຳໂດຍກົງກ່ຽວກັບວາລະແຫ່ງຊາດ ກ່ຽວກັບການແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດ ແລະ ຮອງເຈົ້າແຂວງທ່ານໜຶ່ງກໍແມ່ນຊີ້ນຳໂດຍກົງຕໍ່ວຽກງານການແກ້ໄຂບັນຫາຢາເສບຕິດ. ເຈົ້າ. ບັນຫາດັ່ງກ່າວນີ້ ເບື້ອງສະພາກໍໄດ້ຕິດຕາມຊຸກຍູ້ໃຫ້ອົງການປົກຄອງແຂວງສືບຕໍ່ຈັດຕັ້ງປະຕິບັດວາລະແຫ່ງຊາດທັງສອງອັນນີ້ໃຫ້ສຳເລັດພາຍໃນກອບເວລາທີ່ເຮົາກຳນົດໄວ້. ເຈົ້າ, ອັນນີ້ກໍຖືວ່າຕ້ອງຕິດພັນຂະບວນການຕ່າງໆ ໂດຍສະເພາະແມ່ນເວົ້າເລື່ອງວາລະແຫ່ງຊາດທີ່ພວກເຮົາໄດ້ມີການຂຸ້ນຂ້ຽວກັນ. ແລ້ວຍັງບັນຫາໃດໆທີ່ຍັງຄົງຄ້າງທ່ານ ທີ່ຍັງວ່າມັນເປັນບັນຫາແກ້ໄຂຍັງບໍ່ຕົກຈັ່ງຊີ້? ຕົ້ນຕໍມາຮອດປັດຈຸບັນນີ້ແມ່ນຄວາມຫຍຸ້ງຍາກທາງດ້ານເສດຖະກິດນີ້ ກໍຄືບໍ່ແມ່ນແຕ່ຂອງປະເທດເຮົາດອກ ກໍ ເຈົ້າ ຫຼາຍປະເທດກໍມີຄວາມຫຍຸ້ງຍາກເຊັ່ນດຽວກັນ. ແຕ່ວ່າລັດຖະບານແຂວງກໍມີຄວາມພະຍາຍາມທີ່ສຸດແລ້ວທີ່ຈະແກ້ໄຂບັນຫາດັ່ງກ່າວນີ້, ແຕ່ມັນກໍບໍ່ສາມາດຈະແກ້ໄຂໄດ້ໝົດທຸກສິ່ງທຸກຢ່າງ ເນື່ອງຈາກວ່າງົບປະມານຂອງພວກເຮົາມັນມີຈຳກັດ ແລະ ການເກັບລາຍຮັບຂອງງົບປະມານສຳລັບແຂວງຫຼວງນ້ຳທາກໍບໍ່ໄດ້ແຜນ. ເຈົ້າ. ຄັນເມື່ອບໍ່ໄດ້ແຜນ ການພັດທະນາເສດຖະກິດສັງຄົມ, ການພັດທະນາເຂດແຄວ້ນ, ການພັດທະນາພື້ນຖານໂຄງລ່າງນີ້ ຍັງມີຄວາມຫຍຸ້ງຍາກຫຼາຍ. ຄືວຽກງານຕິດຕາມກວດກາທ່ານ, ພວກເຮົາກໍຊິເຫັນແຕ່ລະແຂວງ ເພິ່ນກໍຊິມີການລົງຕິດຕາມກວດກາ ແລ້ວບັນຫາເລື່ອງງົບປະມານຕ່າງໆນີ້ເດ ທາງແຂວງພວກເຮົານີ້ ສ່ວນໃຫຍ່ລະໄດ້ມາຈາກພາກສ່ວນໃດເຈົ້າ? ຄັນວ່າເປັນວຽກງານຂອງການຕິດຕາມກວດກາທີ່ຕິດພັນກັບສະພາແຫ່ງຊາດນີ້, ສະພາແຫ່ງຊາດກໍໄດ້ສະໜອງງົບປະມານຈຳນວນໜຶ່ງ, ກໍເຖິງວ່າບໍ່ສາມາດບັນລຸໄດ້, ແຕ່ວ່າກໍພໍໄປຕິດຕາມກວດກາຕາມພາລະບົດບາດ. ສຳລັບວຽກງານທີ່ຕິດພັນກັບຢູ່ທ້ອງຖິ່ນ ກໍໄດ້ໃຊ້ງົບປະມານຂອງແຂວງລົງໄປຕິດຕາມຊຸກຍູ້ຮ່ວມກັນ. ບາງເທື່ອກໍແມ່ນບັນດາກຳມາທິການຂອງສະພາແຫ່ງຊາດໄດ້ລົງໄປສົມທົບ ແລ້ວພ້ອມກັນໄປຕິດຕາມກວດກາຮ່ວມກັນ. ໝາຍຄວາມວ່າໝູນໃຊ້ ໝູນໃຊ້ ອັນໃດທີ່ໄປຄ້າຍໆຄືກັນ ແມ່ນ ກໍແມ່ນໄປເຮັດວຽກງານນັ້ນ. ແມ່ນ. ແລ້ວເຮົາຈະມີມາດຕະການແນວໃດເພື່ອວາງຄາດໝາຍສູ້ຊົນໃນສະໄໝຊຸດໜ້ານີ້ ບັນຫາທີ່ພວກເຮົາຍົກຂຶ້ນມາ ບັນຫາພື້ນຖານໂຄງລ່າງບໍ ຫຼືວ່າປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ມັນດີຂຶ້ນຈັ່ງຊີ້ ເຮົາໄດ້ມີການວາງຄາດໝາຍໄວ້ບໍ່ວ່າ ອີກ 5-6 ເດືອນຂ້າງໜ້າ ພວກເຮົາຊິບັນລຸຈັ່ງໃດແດ່? ເຈົ້າ. ຕໍ່ກັບບັນຫາດັ່ງກ່າວນີ້ ຖ້າວ່າດ້ານງົບປະມານ ຖ້າວ່າປະເທດຊາດພວກເຮົາຫາກບໍ່ມີຄວາມຫຍຸ້ງຍາກ ກໍສາມາດບັນລຸໄດ້ຄາດໝາຍທີ່ວາງໄວ້. ສຳລັບເບື້ອງສະພານີ້ກໍຊິພະຍາຍາມປັບປຸງກົງຈັກການຈັດຕັ້ງ ເຮັດແນວໃດໃຫ້ບັນດາທ່ານສະມາຊິກສະພາແຫ່ງຊາດ ກໍຄືສະມາຊິກສະພາປະຊາຊົນແຂວງຫັ້ນ ສາມາດປະຕິບັດພາລະບົດບາດຂອງຕົວເອງໄດ້ຢ່າງເຕັມສ່ວນ. ເຈົ້າ. ຈາກນັ້ນ ບັນດາພາກສ່ວນກ່ຽວຂ້ອງ ຊິແມ່ນອົງການພັກ, ອົງການລັດ ກັບປະຊາຊົນຜູ້ມີສິດປ່ອນບັດເລືອກຕັ້ງ ຕ້ອງມີການປະກອບສ່ວນອັນສຳຄັນເຂົ້າໃນການ ປະຕິບັດໜ້າທີ່ວຽກງານຕາມພາລະບົດບາດຂອງສະພາທີ່ໄດ້ປະຕິບັດກັນຜ່ານມາໃຫ້ສຳເລັດໂດຍໄວ. ເຈົ້າ, ຈັ່ງໃດກະພະຍາຍາມໄປຕາມແຜນ ເຈົ້າ ທີ່ໄດ້ມີການກຳນົດໄວ້ຕັ້ງແຕ່ຫົວທີຫັ້ນ. ເຈົ້າ. ແລ້ວສຳລັບການສະເໜີເດທ່ານ, ເຮົາເປັນຕົວແທນຂອງປະຊາຊົນມາເຮັດວຽກໃນສະພາ, ມາປະຊຸມເກືອບເປັນເດືອນຈັ່ງຊີ້, ເຈົ້າ ເຮົາໄດ້ນຳເອົາເນື້ອໃນຈິດໃຈອີ່ຫຍັງແດ່ ເພື່ອວ່າຈະສະເໜີໄປຍັງອົງການຈັດຕັ້ງທີ່ກ່ຽວຂ້ອງບໍ່ ຫຼືວ່າພາກສ່ວນໃດທີ່ຍັງເຮັດວຽກນຳກັນແລ້ວ ມັນຍັງບໍ່ທັນໄດ້ມີການປະສານງານກັນຢ່າງລະອຽດນະເຈົ້າ? ເຈົ້າ. ບັນຫາສຳຄັນນີ້ ໃນໂອກາດທີ່ມາເຂົ້າຮ່ວມກອງປະຊຸມແດ່ ຕາງໜ້າໃຫ້ປະຊາຊົນຜູ້ມີສິດປ່ອນບັດເລືອກຕັ້ງແດ່ ກໍຢາກຂໍຮຽກຮ້ອງ ບັນຫາທີໜຶ່ງ ກໍຮຽກຮ້ອງໃຫ້ອົງການຂອງພັກຂອງລັດແຕ່ລະຂັ້ນ ຕ້ອງຮ່ວມໄມ້ຮ່ວມມືປະກອບສ່ວນອັນສຳຄັນເຂົ້າໃນວຽກງານດັ່ງກ່າວນີ້ ອຳນວຍຄວາມສະດວກໃຫ້ແກ່ບັນດາທ່ານສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ ກໍຄືສະມາຊິກສະພາປະຊາຊົນແຂວງ ໄດ້ເຄື່ອນໄຫວຕາມພາລະບົດບາດຂອງຕົນເອງຢ່າງເຕັມສ່ວນ. ສຳລັບພໍ່ແມ່ປະຊາຊົນຜູ້ມີສິດປ່ອນບັດເລືອກຕັ້ງ ກໍແນ່ນອນຄວາມຫຍຸ້ງຍາກກໍຊິມີຫຼາຍອັນ, ແຕ່ວ່າຂໍໃຫ້ເຂົ້າໃຈວ່າພັກລັດເຮົາບໍ່ຢູ່ນິ່ງ, ພັກລັດເຮົາມີວິທີການຫຼາຍຢ່າງເພື່ອຢາກແກ້ໄຂຊີວິດການເປັນຢູ່ໃຫ້ພໍ່ແມ່ພີ່ນ້ອງໄດ້ຢູ່ເຢັນເປັນສຸກ. ອັນນີ້ເປັນຄວາມມຸ່ງມາດປາດຖະໜາຂອງພັກຂອງລັດພວກເຮົາ. ກໍຂໍໃຫ້ພໍ່ແມ່ພີ່ນ້ອງພວກເຮົາເຊື່ອໝັ້ນວ່າພັກເຮົາມີການນຳພາ. ເຈົ້າ. ເຊື່ອໝັ້ນວ່າຈະດີໄປຂ້າງໜ້າ, ຈະດີໄປຂ້າງໜ້າ. ເຈົ້າ. ຄວາມຫຍຸ້ງຍາກກໍພ້ອມກັນອົດ, ພ້ອມກັນຜ່ານຜ່າ, ມັນຫາກຈະບັນລຸໝາກຜົນຕໍ່ໄປ. ເຈົ້າ. ທຸກປະເທດພົບກັບບັນຫາເລື່ອງເສດຖະກິດຫຼັງໂຄວິດ-19 ບໍ່ແມ່ນມີແຕ່ປະເທດລາວປະເທດດຽວທີ່ໄດ້ຮັບຜົນກະທົບ. ດັ່ງນັ້ນ ປະຊາຊົນລາວບັນດາເຜົ່າເອງກໍຕ້ອງໄດ້ຮ່ວມຈິດຮ່ວມໃຈກັນ ເຮັດແນວໃດທີ່ຈະປະຄັບປະຄອງການດຳລົງຊີວິດກໍດີ ຫຼືວ່າການສ້າງເສດຖະກິດຂອງຕົນເອງ, ບໍ່ວ່າຈະການຫັນໄປສູ່ການປູກຝັງລ້ຽງສັດບໍ່, ອັນນີ້ກໍແມ່ນໜຶ່ງໃນວາລະແຫ່ງຊາດເຊັ່ນດຽວກັນ ໃນການກະຕຸກຊຸກຍູ້ວຽກງານຂອງເສດຖະກິດນີ້. ກໍຕ້ອງຂໍຂອບໃຈທ່ານປະທານສະພາປະຊາຊົນແຂວງຫຼວງນ້ຳທາຫຼາຍໆ ທີ່ ເຈົ້າ ຂອບໃຈ ສະຫຼະເວລາມາໂອ້ລົມ ແລ້ວກະໃຫ້ເຫັນບາງຜົນງານທີ່ທາງສະພາປະຊາຊົນແຂວງສາມາດຍາດມາໄດ້ໃນໄລຍະທີ່ຜ່ານມາ ແລະກະຄາດໝາຍສູ້ຊົນໃນຕໍ່ໜ້າ. ເວລາໝົດນີ້ໝົດແລ້ວ, ຂ້າພະເຈົ້າ ແລະ ທີມງານລາທ່ານຜູ້ຊົມໄປກ່ອນ. ສະບາຍດີ.